ມາຊົມກັນຕໍ່ນະທ່ານຜູ້ຊົມເນາະ ກ່ຽວກັບວິຖີຊີວິດຊົນເຜົ່າຊາວລາວບູຮານ ທີ່ເຂົາເຈົ້າດຳລົງຊີວິດຢູ່ໃນປ່າ ປ່າດົງດິບເນາະ ອາໄສທຳມະຊາດເປັນຫຼັກ. ກໍຖືວ່າຕໍ່ຈາກຄວາມເດີມທີ່ແລ້ວເນາະ ເລື່ອງເດີມທີ່ແລ້ວ ກໍໝາຍຄວາມວ່າມີເສືອເນາະ ເຂົ້າມາຈະກິນສັດລ້ຽງຂອງປະຊາຊົນເນາະ ກໍຖືກກັບດັກຂອງປະຊາຊົນທີ່ວ່າເຂົາເຈົ້າເຮັດກັບດັກໄວ້ເນາະ. ຕື່ນເຊົ້າມາເນາະ ກະເຈົ້າຂອງສັດກໍຖືວ່ານຳອາວຸດມາສັງຫານສັດເຫຼົ່ານີ້ເນາະ ທີ່ວ່າຖືກກັບດັກ. ການດຳລົງຊີວິດເນາະ ກໍຖືວ່າຈະເປັນກຸ່ມຢູ່ຕາມຈຸດ ຕາມປ່າຕາມດົງ ກຸ່ມລະສີ່ຫ້າຫຼັງຄາເຮືອນເນາະ ແລະກໍກາງເວັນມາກໍໄດ້ປຶກສາກັນກ່ຽວກັບເລື່ອງລາວສັດທີ່ວ່າມາລົບກວນ ມາກິນສັດລ້ຽງເນາະ. ເຂົາເຈົ້າກໍຈະມີການຂຸດຫຼຸມ ແລ້ວກໍເຮັດກັບດັກ ເພື່ອໃຫ້ສັດຕົກລົງໄປ. ກໍມີຫຼາຍກັບດັກເນາະ ບໍ່ວ່າຈະເປັນແຮ້ວຢຽບຕີນ ແຮ້ວ ເຂົາເອີ້ນແຮ້ວຕີນເນາະ ພາສາພື້ນບ້ານ ເປັນຕາໜ່າງດັກສັດເນາະ. ໃນເວລາສັດແລ່ນມາດ້ວຍຄວາມໄວ ກໍຈະມາຕຳຕາໜ່າງ ຕາໜ່າງກໍຈະຫຸບລົງ. ຕົວນີ້ກໍຈະເປັນແຮ້ວທັບເນາະ ທີ່ວ່າມີສັດລອດຜ່ານແລະມາຢຽບກັບດັກຫັ້ນເນາະ ກໍຈະເຮັດໃຫ້ແຮ້ວລັນທັບເນາະ ເຊິ່ງວ່າເຂົາເຈົ້າໄດ້ປັກຫຼັກແຫຼມ ປັກໄມ້ແຫຼມເນາະ ໃສ່ຢູ່ໃນບໍລິເວນດັ່ງກ່າວ. ແລະ ນີ້ກໍຖືວ່າເປັນຂຸມຂອງທີ່ວ່າ ຂອງປະຊາຊົນທີ່ວ່າເຂົາຂຸດໄວ້ ແລ້ວກະເຮັດຮູບຫຸ່ນຄົນເນາະ ໃສ່ໃນໄມ້ ໃສ່ໃນຫຼັກ ເວລາສັດມາກໍຈະຄິດວ່າຄົນ ແລ້ວກໍຈະໂດດໃສ່ ແລ້ວກໍເຮັດໃຫ້ເຊືອກຂາດລົງໄປໃນຫຼຸມຫັ້ນ. ຫຼັງຈາກທີ່ວ່າເຮັດແຮ້ວສຳເລັດເນາະ ກໍຖືວ່າເຂົາເຈົ້າກໍຈະມີການໄລ່ ຫຼືວ່າລ່າສັດເນາະ ຄືເອີ້ນວ່າໂຫ່ເນາະ ຖ້າພາສາຊົນນະບົດເອີ້ນວ່າໂຫ່ ໂຫ່ສັດ ໄລ່ສັດເຂົ້າໄປ ເພື່ອເຮັດໃຫ້ສັດແລ່ນໄປຖືກກັບດັກເນາະ ແລ່ນໄປຖືກແຮ້ວ ແລ່ນໄປຕົກຂຸມທີ່ວ່າເຂົາເຈົ້າ ຄືພາບຕົວນີ້ກໍຖືວ່າເຂົາເຈົ້າດຶງເອົາ ອາດຈະແມ່ນງູເຫຼືອມເນາະ ມີຄວາມຍາວ ດຶງເອົາງູເຫຼືອມ ຖືວ່າຢູ່ໃນປ່າດົງດິບເນາະ ຖືວ່າມີສັດປ່ານານາຊະນິດຫຼວງຫຼາຍ ບໍ່ວ່າຈະເປັນລີງ ເປັນກະຮອກກະແຕ ສິງ ເສືອ ຊ້າງ ການດຳລົງຊີວິດເນາະ ກໍສ່ວນໃຫຍ່ເປັນການເພິ່ງພາທຳມະຊາດ. ຕື່ນເຊົ້າມາກໍຕ້ອງໄປຫາລ່າເນື້ອ ລ່າສັດ. ເປັນວິຖີຊີວິດຂອງຊົນເຜົ່າ ຂອງຊຸມຊົນຢູ່ໃນປ່າໃນດົງ. ຖືວ່າເຂົາເຈົ້າກໍມີການໂຫ່ເນາະ ມີການໂຫ່ ມີການລ່າສັດໄລ່ ໂດຍການທີ່ວ່າໃຊ້ໄມ້ເນາະ ຕີ. ເພື່ອໃຫ້ເກີດສຽງດັງ ເພື່ອໃຫ້ສັດມີຄວາມຕື່ນເນາະ. ກໍຈະເຫັນວ່າມີສັດຈຳນວນໜຶ່ງເນາະ ເມື່ອເຫັນຄົນໂຫ່ ຄົນໄລ່ແລ້ວກໍຈະຕື່ນ ແລ້ວກໍຈະຫາທາງແລ່ນປົບໜີ ແລ້ວກໍຈະໄປຖືກກັບດັກເນາະ ທີ່ເຂົາເຈົ້າເຮັດໄວ້ຫັ້ນ. ຄືເສືອຕົວນີ້ເນາະ ກໍຈະໄປຖືກກັບດັກແຫ້ວຕີນເນາະ. ເປັນພາບບັນຍາກາດການລ່າສັດ ການໂຫ່ຂອງຄົນລາວສະໄໝບູຮານເນາະ. ເສືອຕົວນີ້ກໍຖືວ່າຖືກແຫ້ວຕີນ ຫຼືວ່າກັບດັກຕີນເນາະ ກໍໝາຍຄວາມວ່າເຮັດໃຫ້ແຫ້ວມັນຍັດຕີນເສືອຕົວນີ້ໄວ້. ໃນສະໄໝອະດີດເນາະ ຖືວ່າສັດປ່ານີ້ຈະມີຄວາມຫຼາກຫຼາຍ ແລ້ວກະກົດໝາຍກະບໍ່ທັນຄຸ້ມຄອງເນາະ ເຮັດໃຫ້ການດຳລົງຊີວິດຢູ່ປ່ານັ້ນ ເຂົາເຈົ້າກະຕ້ອງລ່າເນື້ອ ລ່າສັດ ນຳສັດດັ່ງກ່າວມາເປັນອາຫານເນາະ. ການລ່າສັດ ລ່າເສືອ ສິງຕ່າງໆນັ້ນເນາະ ກໍມີຄວາມອັນຕະລາຍ ເນື່ອງຈາກວ່າມັນເປັນສັດທີ່ມີຄວາມດຸຮ້າຍ. ກໍເຫັນວ່າເສືອກໍຕົກລົງໄປໃນຂຸມເນາະ ພາຍຫຼັງທີ່ມັນໂດດກັດຫຸ່ນທີ່ວ່າຄົນເຮັດໄວ້ຫັ້ນ. ເມື່ອເສືອຕົວໜຶ່ງທີ່ວ່າຖືກກັບດັກ ຫຼືວ່າຖືກແຫ້ວແລ້ວເນາະ ອີກໝູ່ຂອງເສືອ ຫຼືວ່າກໍຈະຊອກຫາໝູ່ຂອງມັນເນາະ ຫຼືວ່າຊອກຫາຄູ່ຜົວຄູ່ເມຍມັນຫັ້ນແຫຼະເນາະ ເຮັດໃຫ້ມັນຕ້ອງຄວນຄາງ ຮ້ອງຫາ ແລ້ວກະປະຊາຊົນກະມີການລ່າການໄລ່ມາຕື່ມເນາະ ກໍຈະຖືກແຫ້ວ ຖືກຕາຂ່າຍທີ່ເຂົາເຈົ້າໄດ້ເຮັດກັບດັກໄວ້ເນາະ. ພູມປັນຍາການລ່າສັດນີ້ເນາະ ກໍຖືວ່າໃນອະດີດນັ້ນກໍສົ່ງຜົນເຮັດໃຫ້ ປັດຈຸບັນເຮັດໃຫ້ສັດປ່ານານາພັນນັ້ນຫຼຸດໜ້ອຍຖອຍລົງ. ເສືອໂຕນີ້ເນາະ ກໍຈະມີການຊອກຫາຄູ່ຂອງມັນໄປທົ່ວບໍລິເວນປ່າ ໂດຍທີ່ວ່າພໍ້ຄົນມັນກໍຈະທຳລາຍເນາະ ເນື່ອງຈາກວ່າມັນອາດຈະຮູ້ສຶກວ່າຄົນຫັ້ນເປັນໄພຄຸກຄາມ ເປັນໄພອັນຕະລາຍຕໍ່ສັດເຫຼົ່ານີ້ເນາະ. ເສືອກໍພະຍາຍາມຈະທຳຮ້າຍຄົນເນາະ ໂດຍຄົນກໍໃຊ້ຕົ້ນໄມ້ເປັນບ່ອນຫຼົບຫຼີກ ເປັນບ່ອນປີນຂຶ້ນໄປ. ໃນສຸດທ້າຍແລ້ວເນາະ ຄົນກໍຈະມີອາວຸດໃນການລ່າເນື້ອລ່າສັດ ແລ້ວກໍຂ້າສັດທີ່ວ່າມີຄວາມອັນຕະລາຍ ດຸຮ້າຍ ໂດຍໃຊ້ອາວຸດປືນເນາະ. ປືນກໍເປັນປືນການສ້າງຂຶ້ນມາດ້ວຍຕົນເອງ.